ເອົາ ຂໍສະບາຍດີທຸກຄົນເນາະ ມື້ນີ້ຂ້ອຍມາຕາມລ່າຄາລອດເນາະ ໂຣເບໂຕ ຄາລອດ. ເປົ້າໝາຍຂອງເຮົາເນາະ ແພັກດຽວນີ້ເນາະ ຄືໂຣເບໂຕ ຄາລອດຄົນດຽວເນາະ ເປົ້າໝາຍຂອງເຮົາ. ເອົາ ບາດແລກເຮົາກໍຈັດໄປກ່ອນເລີຍເນາະ 900 ທອງ ແມ່ງເກືອເນາະ. ຈັດໄປອີກ 900 ທອງ. ແມ່ງເອີຍ ເກືອ ບໍ່ມີແສງສີສຽງປະສົມເລີຍ. ຊອບກໍຈັດ ຈະປະຢັດທຳໄມ ມາລະ ເກືອຫຼາຍກວ່າກໍປະຢັດໄດ໋. ຫ່າເອີຍ ຍັງບອກຢູ່ ມີຄັ້ງທີສາມ ແລະ ມີຄັ້ງທີສີ່ ຈະເປັນໄລໄປ. ໂອ້ ເກືອອີກແລ້ວ ບັກຄາລອດ ມາຫຼືບໍ່ມາ? ເອີ ບໍ່ມາ. ໂອ້ຍ ໂຄດແມ່ງເອີຍ ໂຄເຮັດກຸຍແລ້ວ. ເຫຼືອ 100 ໂຕໃນແພັກ ທອງເຊືອກບໍ່ພໍ. ໂອ້ ຂ້ອຍເບິ່ງຜິດກີ້ນີ້ ທອງຍັງເຫຼືອ ພໍເປີດໄດ້ອີກບາດໜຶ່ງເນາະ. ມາຄາລອດ. ເຮີ້ຍ ແຕກວ່ະ ຂໍໃຫ້ເປັນຄາລອດ. ສວຍ ກໍມາດິ ໄດ້ລະເວີຍ ຄາລອດ. ໂອ້ ເກືອແມ່ນງ່າຍນະ ເພື່ອມຶງຊິອອກອະເນາະ. ເຫຼືອ 90 ໂຕໃນແພັກເນາະ. ວ່າຈັ່ງໃດທຸກຄົນ? ໃຜຢາກໃຫ້ໄປຕໍ່ ໃຜຢາກໃຫ້ສຸ່ມຕໍ່ ຄອມເມັນມາເນາະ.